ເອົ້າ ສະບາຍດີພີ່ນ້ອງ ສະບາຍດີ FC ສະບາຍດີຍາມເຊົ້າໆ ມື້ນີ້ 6 ໂມງເດີພີ່ນ້ອງເດີ. ບ່າວສົມບູນຈະປະຕິບັດກິດຈະກຳປະຈຳວັນນະ ຍາມເຊົ້າໆ ຕື່ນມາກະໄດ້ຢູ່ກັບທຳມະຊາດ ແລ້ວກະມີສຽງນົກສຽງໜູຮ້ອງພີ່ນ້ອງ. ຫຼັງຈາກຕື່ນເຊົ້າມາ ກິດຈະກຳແຕ່ລະມື້ຂອງບ່າວສົມບູນກໍຄື ຈະຍ່າງລົງໄປໜອງນ້ຳທີ່ບ່ອນບ່າວສົມບູນເຄີຍຂຸດໄວ້ນະພີ່ນ້ອງ. ຍ່າງລົງໄປກໍຈະ ເພື່ອທີ່ຈະໄປຫົດຜັກນະ ແລ້ວກະຫິ້ວນ້ຳມາໜຶ້ງເຂົ້າ. ຂຶ້ນມາກໍຕ້ອງໄດ້ເຮັດວຽກເຮືອນທຸກຢ່າງ ໜຶ້ງເຂົ້າ ຕັກນ້ຳ ຫົດຜັກນະ. ຜັກກໍບໍ່ຫຼວງບໍ່ຫຼາຍດອກພີ່ນ້ອງເອີຍ ມີດຳນານດຳໃດນີ້ແຫຼະ ພໍໄດ້ກິນ ປູກໄວ້ກໍດີ. ທີ່ຈິງແລ້ວຜັກປູກໄວ້ກະມີຫຼາຍນານຢູ່ດອກ ເພາະວ່າຊ່ວງຊິເມືອບ້ານນະພີ່ນ້ອງ ບໍ່ໄດ້ມີໃຜເບິ່ງໃຜແຍງ ກໍເລີຍວ່າໝູເອົາມາດຸດມັນຕາຍເບິດນະ. ສ້າງນີ້ກໍບໍ່ເລິກປານໃດເດ້ພີ່ນ້ອງ ຂຸດລົງໄປ ບ່າວສົມບູນຂຸດລົງໄປມີແຕ່ແມັດໜຶ່ງເທົ່ານັ້ນ ລົງໄປນ້ຳຕານ. ຄວາມຈິງແລ້ວ ນ້ຳເຂດນີ້ນະກໍບໍ່ເລິກດອກພີ່ນ້ອງ ຖ້າວ່າເຮົາຮູ້ສາຍຂອງມັນນະ ຮູ້ວ່າຈຸດໃດມັນມີນ້ຳ ເຮົາຂຸດລົງໄປກໍບໍ່ເລິກ. ຄືຈຸດນີ້ນີ້ ເຮົາຈະມີແນວຢາມກ່ອນພີ່ນ້ອງ ເຮົາຢາມເບິ່ງ ຮູ້ວ່າມີນ້ຳ ແລ້ວເຮົາຂຸດລົງໄປກໍແມັດໜຶ່ງກໍເຖິງນ້ຳແລ້ວພີ່ນ້ອງເອີຍ. ຖ້າວ່າຖືກໝ່ອງບໍ່ມີນ້ຳກໍເລິກຄືກັນເດ້ພີ່ນ້ອງ. ມັນຈະມີຫີນອີກເດ້ ຂຸດກໍຈະຍາກແດ່ ບ່ອນນີ້ມັນກໍຈະຕ່ຳໜ້ອຍໜຶ່ງນະ. ນ້ຳກໍໃສດີ ນ້ຳນີ້ໃສຂະໜາດໃດພີ່ນ້ອງເນາະ. ອັນນີ້ເປັນນ້ຳສ້າງທີ່ວ່າບ່າວສົມບູນໃຊ້ປະຈຳວັນແຫຼະພີ່ນ້ອງເອີຍ ໃຊ້ອາບ ໃຊ້ຕົ້ມກິນ ແລ້ວກໍຊັກເຄື່ອງຊັກຂອງນີ້. ຢູ່ນີ້ມັນກະເປັນຈຸດຢາກຫຼຸບໆແດ່ໜ້ອຍໜຶ່ງນະພີ່ນ້ອງເນາະ ຢາກຫຼຸບແດ່. ຂຶ້ນໄປທາງນີ້ມັນກະ ໄປນີ້ມັນກະເປັນນູນແດ່ໜ້ອຍໜຶ່ງພີ່ນ້ອງ ນີ້ ມັນເປັນນູນໜ້ອຍໜຶ່ງ. ແຕ່ຄວາມຈິງແລ້ວມັນກະບໍ່ຫຼຸດລື່ນກັນປານໃດດອກພີ່ນ້ອງເອີຍ ເພາະວ່ານູນກໍດີ ແຕ່ວ່າຈຸດນີ້ມັນເປັນຈຸດທີ່ວ່າບ່າວສົມບູນກວດເບິ່ງວ່າ ມັນມີອາຍຮ້ອນຂຶ້ນນະພີ່ນ້ອງ. ເວລາຍາມເຊົ້າຍາມແລງເຮົາຍ່າງກາຍມີອາຍຮ້ອນຂຶ້ນ ແລ້ວເວລາເຮົາຂຸດສ້າງນະ ນ້ຳມັນກໍຈະເຫັນນ້ຳໄວນະພີ່ນ້ອງເດ້. ນີ້ຄືດັ່ງບ່າວສົມບູນຂຸດນີ້ ແມັດໜຶ່ງເທົ່ານັ້ນນະພີ່ນ້ອງ. ນ້ຳນີ້ກຸ້ມທັງເດືອນ 4 ເດືອນ 5 ເລີຍ ບໍ່ໄດ້ບົກເດ້ພີ່ນ້ອງເອີຍ. ໃຊ້ຫົດຜັກຫົດຫຍ້າສາລະພັດນະພີ່ນ້ອງ. ອັນນີ້ນະເປັນຜັກທີ່ບ່າວສົມບູນປູກໄວ້ພີ່ນ້ອງ ປູກແລ້ວກະເມືອບ້ານ ບໍ່ໄດ້ຫົດມັນ ມັນກະບໍ່ງາມປານໃດ. ຖ້າວ່າເຮົາດູຫົດແດ່ ສາມມື້ຫົດເທື່ອໜຶ່ງກໍໄດ້ພີ່ນ້ອງ ເຂດນີ້ນະ. ຂະໜາດວ່າບ່າວສົມບູນເມືອບ້ານເດ້ພີ່ນ້ອງເອີຍ ເມືອ ເພາະວ່າເປັນເດືອນພຸ້ນ ບໍ່ໄດ້ຫົດມັນ ມັນກໍຍັງບໍ່ຕາຍພີ່ນ້ອງ ເພາະວ່າເຂດນີ້ນ້ຳໝອກລົງຫຼາຍ ອາກາດກໍເຢັນ. ອັນນີ້ນະປູກພໍໄດ້ກິນນະພີ່ນ້ອງ ເປັນຜັກປອດສານພິດ ປູກພໍໄດ້ກິນ. ຄວາມຈິງແຫຼະ ແຕ່ກ່ອນກໍປູກຫຼາຍຢູ່ ແຕ່ວ່າໝູພີ່ນ້ອງເອີຍ ມັນມາດຸດຜັກກາດ ຕົວນີ້ມັນເປັນຜັກກາດຂິວ ແລ້ວໝູກໍເລີຍບໍ່ກິນ. ປູກທີ່ເພື່ອນປະໄວ້ເມືອບ້ານ ມີໃຜເບິ່ງໃຫ້ພີ່ນ້ອງເອີຍ ເບິດ. ມີແຕ່ຝຸ່ນຢູ່ໃນດິນຂອງມັນເອງ. ພີ່ນ້ອງສັງເກດເບິ່ງ ຜັກທີ່ວ່າບໍ່ໄດ້ໃສ່ປຸຍ ບໍ່ໄດ້ໃສ່ຝຸ່ນຄອກ ມີແຕ່ແບບວ່າປູກປະໄວ້ເມືອບ້ານນະພີ່ນ້ອງ ມັນກໍຍັງເກີດໄດ້ສ່ຳນີ້. ນີ້ວ່າບ່າວສົມບູນມາກໍກຳລັງຫົດມັນນີ້ແຫຼະພີ່ນ້ອງເອີຍ. ປົກກະຕິກໍບໍ່ໄດ້ຫົດເນາະ. ຖ້າເປັນເຂດອື່ນເນາະ ຄືເຂດບ້ານບ່າວສົມບູນນີ້ ຜັກນີ້ຄືຊິຕາຍເບິດແຫຼະພີ່ນ້ອງເອີຍ ເພາະວ່າມັນແດດມັນຮ້ອນນີ້. ແຕ່ວ່າເຂດນີ້ນະ ນ້ຳໝອກມັນລົງແຮງພີ່ນ້ອງເອີຍ. ກາງຄືນນີ້ກະສັງກະສີນີ້ຈະວ່າຊຶມຊອດນະພີ່ນ້ອງ ນ້ຳໝອກມັນຍ້ອຍຊະເລີຍໄດ໋. ນີ້ເປັນຜັກທີ່ວ່າປອດສານພິດລ້ວນໆເລີຍນີ້ ເຫຼືອແຕ່ໜານດຽວນີ້ແຫຼະພີ່ນ້ອງເອີຍ. ໂຕອື່ນກໍໝູດຸດກິນເບິດ ເຫຼືອແຕ່ໜານດຽວນີ້. ນີ້ມາທາງນີ້ ແຕ່ກີ້ມີກົກໝາກພິກໝາກເຂືອ ມີແຕ່ຮອຍໝູມັນດຸດໝົດເລີຍພີ່ນ້ອງເອີຍ. ຜັກກາດຕົວນີ້ມັນເປັນຜັກກາດຂິວ ມັນກໍເລີຍຍັງນະ. ນີ້ທຳມະຊາດຍາມເຊົ້າ ປະມານນີ້ເດີພີ່ນ້ອງເດີ. ເຮືອນບ່າວສົມບູນ ທາງນີ້ກໍເປັນພູ ອາກາດເຢັນຂະໜາດຍາມເຊົ້ານີ້ ນ້ຳໝອກລົງ. ອຸນຫະພູມຊ່ວງນີ້ມັນ 15 ອົງສາເດີພີ່ນ້ອງເດີ. ແຕ່ວ່າຖ້າໄປພົ້ນຊົນນະບົດຫວຽດ ຊ່ວງເຊົ້າໆຊິແຮງ 13 ອົງສາເລີຍເດີພີ່ນ້ອງເອີຍ. ກວ່າເຂດນີ້ອີກ ເພາະວ່າມັນໜາວມັນເຢັນນະ. ນີ້ ຢູ່ກັບອາກາດເຢັນໆຍາມເຊົ້າພີ່ນ້ອງ. ໃຊ້ນ້ຳ ໃຊ້ນ້ຳສ້າງ ໃຊ້ຊີວິດແບບງ່າຍໆເດີ. ແຕ່ນ້ຳສ້າງຍ່າງມາເຮືອນນີ້ກະປະມານ 20 ແມັດນີ້ແຫຼະພີ່ນ້ອງ 20 ແມັດ ຫຼື 10 ປາຍແມັດ. ບ່າວສົມບູນກໍກວດເບິ່ງຈຸດນັ້ນແຫຼະ ກວດເບິ່ງວ່າມັນຊິມີນ້ຳຫຼືບໍ່ແຕ່ກ່ອນນະ ແຕ່ວ່າມັນບໍ່ມີ ກໍເລີຍບໍ່ໄດ້ຂຸດ ມາຂຸດຢູ່ລຸ່ມ ຂຸດປາກທາງເບິ່ງນີ້. ກິດຈະກຳປະຈຳວັນຍາມເຊົ້າປະມານນີ້ແຫຼະພີ່ນ້ອງ. ເອົາ ພີ່ນ້ອງ ຄລິບນີ້ກໍເປັນຄລິບສັ້ນອີກອັນໜຶ່ງ ທີ່ວ່າແນະນຳໃຫ້ພີ່ນ້ອງທ່ານຜູ້ຊົມຮູ້ຈັກວ່າ ຕື່ນເຊົ້າມາກິດຈະກຳຂອງບ່າວສົມບູນ ແລະກະຖິ່ນຖານບ່າວສົມບູນຢູ່ລົງເຮັດວຽກນະພີ່ນ້ອງ ວ່າຢູ່ໃສຈຸດໃດ ກະມີສ່ຳນີ້ພີ່ນ້ອງ. ຢ່າລືມກົດໄລ ກົດແຊ ແລະກົດຕິດຕາມ. ເຈີກັນໃໝ່ຄລິບໜ້າເດີພີ່ນ້ອງເດີ. ສຳລັບຄລິບນີ້ຂໍຂອບໃຈ.